ເຄ ຄືໃຫ້ພວກນ້ອງສັງເກດເນາະ ຖ້າເປັນໄອຄອນໃນນີ້ ເສັ້ນມັນເປັນແບບນີ້ແຫຼະ ຫຼືວ່າເຮົາສັງເກດເສັ້ນກາບມັນສັ້ນຂຶ້ນ ອັນນີ້ເຮົາເອີ້ນວ່າເປັນການເຄື່ອນທີ່ ເຄື່ອນທີ່ສືບເລັ່ງສະໝ່ຳສະເໝີ. ແຕ່ຖ້າຫາກວ່າເສັ້ນມັນລົງມາແບບນີ້ນະ ພາດຍັງລົງ ເຮົາຈະເອີ້ນວ່າເປັນການເຄື່ອນທີ່ສືບຜ່ອນສະໝ່ຳສະເໝີ ແບບນີ້ນະ. ແຕ່ວ່າຖ້າຫາກວ່າເສັ້ນກາງມັນໄປຊື່ໆເລີຍ ເຮົາຈະເອີ້ນວ່າການເຄື່ອນທີ່ສືບສະເໝີ ແບບນີ້ໄປ. ອັນນີ້ໃຫ້ຈື່ໄວ້ ຈະມີສາມແບບ ອັນນີ້ມັນເລັ່ງ ອັນນີ້ມັນຜ່ອນ ການເຄື່ອນທີ່ສືບສະໝ່ຳສະເໝີນະ. ເພາະວ່າອັນນີ້ແມ່ນໃຫ້ພວກນ້ອງເຂົ້າໃຈຕອນເຮົາໄປສັງເກດໄວ້ນະ. ອາຈານໃຫ້ພວກນ້ອງສັງເກດກາບອັນນີ້ ເຮົາຄລິກເບິ່ງ ເປັນການເຄື່ອນທີ່ຫຍັງ? ຈະເປັນການເຄື່ອນທີ່ຫຍັງ ຖ້າເປັນແບບນີ້? ເປັນການເຄື່ອນທີ່ແບບໃດ? ສືບເລັ່ງສະໝ່ຳສະເໝີແມ່ນບໍ່? ອາຈານຢາກໃຫ້ພວກນ້ອງເຂົ້າໃຈອີກອັນໜຶ່ງ ຕົວເສັ້ນກາບ ຫຼື ຄວາມສັ້ນທີ່ເຂົາເອີ້ນວ່າຄວາມເລັ່ງນະ. ດຽວອາຈານຊິເອົາ ດຽວຕົວນີ້ລົງກ່ອນແປັບໜຶ່ງ. ເປັນຄວາມຫວັງ V ມັນເປັນຫຍັງ ເປັນ V ໃຫ້ພວກເຮົາຈື່ໄວ້ວ່າ ຕົວນີ້ນະ ເຮົາຈະເອີ້ນວ່າຄວາມສັ້ນ ຫຼື ຕົວເລກຂອງເຮົາຈະກ່ຽວວ່າ slope ນະ. Slope ນີ້ຈະທຽບເທົ່າກັບຄວາມເລັ່ງນະ. Slope ແຮ່ງຫຼາຍ ຄວາມເລັ່ງແຮ່ງຫຼາຍນະ. ເຮົາກໍຈະຂຽນວ່າ slope ມັນສັ້ນຫຼາຍນະ ມັນກໍຈະທຽບເທົ່າກັບຄວາມເລັ່ງ ຄວາມເລັ່ງຫຼາຍ. ທຽບແບບນີ້ນະ. ໂອເຄ ແຕ່ຖ້າຫາກວ່າ slope ນ້ອຍ ຄວາມເລັ່ງກໍຊິນ້ອຍຕາມ. ໂອເຄ ໃຫ້ຈື່ຕົວນີ້ໄວ້ນະ.